ເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ທີ່ໝູ່ບ້ານທົ່ງຫວາຍຄືເກົ່າພີ່ນ້ອງເອີຍ. ມາຊື້ເຂົ້າໃຫ້ນ້ອງຊາຍພີ່ນ້ອງເນາະ ເພາະວ່າຜູ້ໃຫຍ່ໃຈບຸນເພິ່ນເຫັນບ່າວເຈັບໃຫ້ເງິນໃຫ້ນ້ອງຊາຍເພິ່ນໄປຊື້ເຂົ້າໂລ ແລ້ວກະຜູ້ໃຫຍ່ເພິ່ນວ່າໜ້າຊິບໍ່ພໍ ຊິຊື້ໃຫ້ຕື່ມອີກໜຶ່ງເປົາ ຫຼືວ່າໜຶ່ງກະສອບພີ່ນ້ອງເນາະ. ມື້ນີ້ກໍມາກັບບ່າວຕູນຄືເກົ່າສອງຄົນພີ່ນ້ອງ. ທາງທີມງານບ່າວນົງກັບບ່າວເຈັບບໍ່ໄດ້ປຶກສາພີ່ນ້ອງມື້ນີ້ ຂໍໂທດຂໍອະໄພຫຼາຍໆພີ່ນ້ອງ. ວ່າເຮົາຊິລົງໄປພຸ້ນແຫຼະ ທາງບ້ານປະລາຍ ທາງບ້ານທີ່ທີມງານບ່າວນົງ ບ່າວຕູນ ບ່າວເຈັບໄປມື້ນັ້ນນະພີ່ນ້ອງເນາະ. ແຕ່ວ່າມື້ນີ້ກໍແວ່ມາຊື້ເຂົ້າໃຫ້ນ້ອງຊາຍກ່ອນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ສະບາຍດີເດີບ່າວຕູນເດີ. ສະບາຍດີເດີ. ໄປ ມີແຕ່ວ່າໄປຖາມເຂົ້າກ່ອນພີ່ນ້ອງ. ປົກກະຕິກໍຊື້ຢູ່ເທິງພີ່ນ້ອງ ແຕ່ວ່າຢູ່ເທິງເບິດ ກໍເລີຍມາຊື້ຢູ່ນີ້. ໄປຫາແມ່ຄ້າບາດນີ້. ໄປເລີຍບ່າວຕູນ. ໄປເລີຍບໍ່? ຂ້ອຍຊິຢູ່ນອກ ບາງທີເຂົາເຈົ້າບໍ່ອະນຸຍາດໃຫ້ຖ່າຍຄລິບ ໄປເວົ້າກ່ອນ. ໄປເດີ ໄປ. ອາເມຍ ອາເມຍ. ເຂົ້າສານບໍ່? ເຂົ້າສານ ເຂົ້າສານມີບໍ່? ເຂົ້າສານ ເຂົ້າສານ. ມີ ມີ ເນາະ. ຮະ? ໄມ່ມີ. ສະບາຍດີເດີແມ່ຄ້າເດີ. ສະບາຍດີ. ແມ່ຄ້ານີ້ຄຸ້ນໆເນາະ ຄືເຄີຍເຫັນແຕ່ກີ້ນະ. ເຄີຍ ກໍຢູ່ທົ່ງຫວາຍນີ້ແຫຼະ. ຄືເຄີຍເຫັນນີ້ແຫຼະ ແຕ່ 120,000. 620,000. ເອີ ຖືກຢູ່ເນາະ. 620,000. ເພາະວ່າເຂົ້າເກົ່າ. ນີ້ນະ. ເຂົ້າໃໝ່. ເຂົ້າໃໝ່. ເຂົ້າໃໝ່ ເອີ ກໍໃໝ່ ເຂົາວ່າໃໝ່ ເຮົາກໍວ່າໃໝ່. ເອົາເລີຍບໍ່? ເອົາເລີຍ ເອົາເລີຍ. ເອີ ກາບໃຫຍ່. ມາ ໄດ້ບໍ່? ມາ ຈັບໃຫ້ແດ່. ໄດ້ຢູ່ນະ. ຈັບໃຫ້ແດ່. ໜັກເລີຍບ່າວຕູນ. 620,000 ບໍ່? 620,000. ຕະກີ້ນີ້ 660,000 670,000. ຄືວ່າລົງເຂົ້າ. ວາງນີ້ກ່ອນ ວາງນີ້ກ່ອນ. ຈັກໂລ? 51. ເຕັມ 50 ໂລ. ໂອເຄເດ້. ເອີ ໃຈຫຼາຍໆ. ນີ້ພີ່ນ້ອງ 51 ບໍ່ເກີນບໍ່? ຫຼືວ່າຕາຊິງເຂົາຕັ້ງບໍ່ຖືກນະ. ຊິວາງໃສນີ້? ວາງນີ້ ວາງນີ້. ບໍ່ ວາງ ວາງທາງຫຼັງບໍ່? ໂດຍ. ມາເບິ່ງແມ່ຄ້າ. ໂອ້ ກາງແຮງເນາະແມ່ຄ້າເນາະ. ມີຢູ່ເຊືອກມາມັດ. ໄດ້ຢູ່ ທາງຫຼັງກໍໄດ້ຢູ່ ເພາະວ່າມັນອ່ອນ. ມັດບໍ່? ບໍ່ມັດກໍໄດ້. ມີເຊືອກ. ໄດ້ຢູ່. ໄດ້ບໍ່? ແລ້ວກໍເອົາໄຂ່ໜຶ່ງແຕະ. ຊື້ເລີຍ ແຕ່ວ່າຜູ້ໃຫຍ່ເພິ່ນບໍ່ໄດ້ບອກ ແຕ່ວ່າຊື້ໃຫ້ເລີຍ. ບໍ່ ແຕະເລີຍ ແຕະໜຶ່ງ. ໝວກນີ້ຄິດເຫັນບໍ່ເຈັບເລີຍ ຄັນຈັບເລື່ອງໝວກນີ້ ຂາດໝວກບໍ່ໄດ້. ມີແຕ່ນ້ອງຊາຍບໍ່? ນ້ອງໂມ້. ນ້ອງໂມ້. ນ້ອງໂມ້ອີກເປົາໜຶ່ງ. ແຕ່ວ່າໄປຊື້ຢູ່ຫັ້ນກໍໄດ້ ມັນໄກເດ້. ມັດເອົາກໍໄດ້. ເອົາຢາງມີບໍ່? ຈັບໄປໃນປະຕູ ມັດເອງ. ສ່ຽນແຫຼະ ສ່ວນຫຼາຍມີແຕ່ຊື້ໄຂ່ ຊື້ມາມ່າໃຫ້ເຂົາເຈົ້າ. ທີ່ຈິງນະ ຜູ້ໃຫຍ່ເພິ່ນບໍ່ໄດ້ບອກເລີຍ ຕ້ອງຊື້ເລີຍ. ບໍ່ ຄັນເພິ່ນບໍ່ໄດ້ບອກ ເຮົາມີແຕ່ຊື້ເຂົ້າແລ້ວ ແລ້ວກະແບບເພິ່ນເວົ້າແນວໃດເຮົາເຮັດແນວນັ້ນນະ. ນອກຈາກວ່າເພິ່ນວ່າໃຫ້ເຮົາ ແລ້ວແຕ່ເຮົາເລີຍ ບໍລິຫານແນວໃດ. ແລະເງິນມັນເຫຼືອກະໃຫ້ເຮົາ ແຕ່ວ່າເຮົາຢາກຊື້ເພີ່ມ. ໜ້າຊິບໍ່ເປັນຫຍັງດອກ. ຄືແບບຄວາມໝາຍຄືເງິນເຫຼືອຈາກຊື້ເຂົ້າແມ່ນໃຫ້ບ່າວເຈັບເລີຍ. ໂດຍ. ບໍ່ເປັນຫຍັງດອກ ເພາະວ່າອັນນີ້ແມ່ນນ້ຳໃຈບ່າວເຈັບຊື້ໃຫ້. ໂດຍ. ໄດ້ຢູ່. ເຕີມນ້ຳມູກນ້ຳມັນ ແຕ່ວ່າເຮົາກໍອີ່ຕົນນ້ອງເພິ່ນເດ້. ແມ່ຄ້າ ເອົາຖົງນະ ຖົງໃສ່ອັນນີ້ ແລ້ວກໍ ໂດຍ ໃສ່ອັນນັ້ນເດ້ ມີເດ້ ມີໄວໆ. ບໍ່ມີເດີ ມີເບິດ. ມີໄວໆເບິດເລີຍ. ໄວໆເບິດ ຈິກ ກໍໄປກິນເລີຍ ບໍ່ ເອົາມີຢຳໆໄດ້ບໍ່ ພໍ່ຕູນ? ແຕ່ວ່າ ແລ້ວແຕ່. ອໍ ຖາມຫັ້ນແຫຼະ ປຶກສານະ. ມີຫຍັງກໍໄດ້ນະ. ໂອ້ຍ ແລ້ວກໍເອົາອັນນີ້ແດ່ ເອົາອັນນີ້ໃຫ້ແດ່. ເທົ່າໃດຖົງໜຶ່ງ? 10,000. ເອົາໃຫ້ແດ່ ສາມສອງຖົງກໍໄດ້. ເກືອ ເກືອຢູ່ໃສ? ນີ້ເດ້. ໂອ້ ໂອ້ ເທົ່າໃດ ເບິດຖົງອັນນີ້ເທົ່າໃດ? ເອົາເບິດຖົງເລີຍ ມັນຄຸ້ມຄ່າທີ່ສຸດ ນ້ອງເພິ່ນກິນ. ເອົາແຕ່ວ່າ ໂດຍ ເອົາເບິດນີ້ແຫຼະ. ທີ່ຈິງນີ້ ຊື້ເທື່ອລະໜ້ອຍກໍໄດ້ ບ່າວເຈັບ. ບໍ່ ທີ່ຈິງນີ້ ຊື້ເທື່ອລະໜ້ອຍເອົາກໍໄດ້. ເອົາຖົງດຽວຊັ້ນ. ດີ ດີ. ເອົາ ຂະໜາດບໍ່ເອົາໃຈໝູ່ຄູ່ເດ້ ມານຳກັນ. ບໍ່ ຄວາມໝາຍແນວນີ້ ບ່າວເຈັບ ຄັນເຮົາຊື້ຫຼາຍ ຄັນເຮົາຊື້ຫຼາຍ ເພິ່ນກໍບໍ່ໄດ້ກິນແຕ່ເພິ່ນ ບາງເທື່ອເພິ່ນໃຫ້ຜູ້ອື່ນ ເນາະ. ແລ້ວຈຸດປະສົງຜູ້ໃຫຍ່ຢາກຊ່ອຍເພິ່ນ ຈຸດປະສົງບ່າວເຈັບຢາກຊ່ອຍເພິ່ນ ເນາະ ແລ້ວເພິ່ນເອົາໄປໃຫ້ຄົນອື່ນເດ້. ຈັກໜ້ອຍບັດເຮົາໄປຖາມ ເກີດເປັນໜ່ວຍຍັງບໍ່ ໝົດ ແນ່ ເຮົາກໍຊື້ຄືເກົ່າອີກບາດ. ແມ່ນເນາະ. ນະ ຄວາມໝາຍນະ ຄືແບບເຮົາທີ່ເຄີຍເຫັນທີ່ຜ່ານມາຊັ້ນດອກ. ໂດຍ ແຕ່ວ່າໃຫ້ແມ່ຄ້າເພິ່ນມາໄລ່ ມາໄລ່ເບິ່ງ ມາໄລ່ໃຫ້ແດ່ ມາໄລ່ເມືອໃຫ້ແດ່. ຄິດຫຍັງເນາະ ຊື້ເນາະ ແບບຈຳເປັນນີ້ເລີຍ ເຈົ້າຄິດຫຍັງທີ່ມັນຈຳເປັນເລີຍ ບ່າວຕູນ ນອກຈາກນີ້ ແຟັບ. ຮະ? ແຟັບ ແຟັບ. ແຟັບບໍ່? ຫັ້ນ ແຟັບຖົງໜຶ່ງ ແມ່ນບໍ່? ສະບູກະເທີນນະ ເອົາແຟັບ ຕ້ອງເອົາສະບູຊະ. ໄດ້ເລີຍ ເບິດຊ່ຳນີ້ລະ. 200,000. 80 ໜັກ 80 ເດີ. ໂດຍ. 40 6,000. ບໍ່ 6,000. ໄລ່ ໄລ່ໂລດ ໄລ່ໂລດ ບໍ່ເປັນຫຍັງ. ບໍ່ໄດ້ໃຈໄລ່. ຕົວນີ້ເດ້ 24,000. ບວກເລີຍ. 15 147,000 620,000 20 80 46 952,000. ເບິດບໍ່? ອີກບໍ່? 30. ເນາະ ຄືຊາເກຍ. 982. ເອົາຊະ. ຍັງໃສ່ ເອົາກະຕາເລີຍຊະ ກະເທີນບໍ່ຕຸ ພໍອີ່ຫຼາຍເຈັບ. ຍັງອີກ ເອົາຟອຍທູແຄວຊະ. ນີ້ ບ່າວຕູນມັກໃສ່ ມັນແຂງ. ເອີ ມັນຄັກຢູ່ເດ້. ສະບູແຫຼະ. ບໍ່ ລົດມີແລ້ວຢູ່ເຮືອນ. ມາແຕ່ເລີຍຈະຄ່ອຍປົນຄ່ອຍຕອນ. ເບິດແລ້ວ ຄິດບໍ່ອອກບໍ່ຕູນນະ. 9 ຕໍ່ 7 ກັບອັນນີ້ນີ້ ຟອຍທູແຄວ ໂຕນ້ອຍນະ ໂຕລຸ້ນເກົ່າອີ່ຫຼີລະນີ້. ຫຼຸດໃຫ້ເລີຍຊະ. ໂດຍ ຫຼຸດ 2000. ໂດຍ ໂດຍ ຫຼຸດໜ້ອຍໂພດ. ສະແກນເດີ. ກົດສະແກນຢູ່ຫັ້ນກໍໄດ້. ໂດຍ ຊິໃສ່ເຄື່ອງໃຫ້. ໂດຍ ໂດຍ. ອີຫຍັງ ໃຜໂອນເງິນໃຫ້ນີ້? ໂອ້ ນ້ອງພອນລາ ເງິນໂຕ FC ໂອນເມື່ອຄືນນີ້ ຕົກໃຈຄິດວ່າມີຄົນໂອນເງິນໃຫ້ຟຣີ. ໃຊ່ລະ ໂດຍ ນີ້ເດ້. ອໍ ນ້ອງພອນລາ. ເທົ່າໃດ? ແຕ່ມື້ໜ້າຊິຊື້ອີກ ນ້ອງເພິ່ນຂາດອີ່ຫຍັງ ມີແຕ່ຊິໄປຖາມ ບໍ່ພໍເທົ່າໃດ. ເພາະວ່າເຮົາລືມຊື້ຕົວໃດ ເຮົາກໍຊິຊື້ເພີ່ມອີກຕົວໃດ ນ້ອງເພິ່ນວ່າຍັງບໍ່ທັນມີຫັ້ນນະ. ຄັນເຂົ້າເບິດໄວ ເຮົາຊິຊື້ເຂົ້າໃຫ້ກໍໄດ້ 1 ລ້ານ ຫຼາຍເຕີບຢູ່. ຮຽບຮ້ອຍເດີ. ຂອບໃຈ ໂດຍ ໂດຍ. ຢຸດຄລິບກ່ອນກໍໄດ້ ມັນຈະໄປເຈີກັນຢູ່ຫັ້ນເນາະ. ໄປພີ່ນ້ອງ ໄປເຈີກັນຢູ່ເຮືອນນ້ອງຊາຍເລີຍ. ໄປ ຢຸດ ຢຸດ. ນ້ອງຊາຍບໍ່ຢູ່ ບອກແມ່ນ້ອງເພິ່ນໄປເອີ້ນນ້ອງເພິ່ນແລ້ວ. ໂດຍ. ໄດ້ຍິນວ່າແມ່ເພິ່ນວ່ານ້ອງເພິ່ນໄປເຮືອນ ໄປທາງພຸ້ນ ເຮືອນແຖວເຮືອນບ່າວຝົນ ແຖວນັ້ນແຫຼະ. ອໍ ຕອນນີ້ກຳລັງໄປເອີ້ນບໍ່? ແມ່ນໆ ຕອນນີ້ກຳລັງໄປເອີ້ນ. ໂດຍ. ແຕ່ວ່າຕອນກ່ອນ ໃນລະຫວ່າງທີ່ແມ່ນ້ອງເພິ່ນໄປເອີ້ນ ກໍຊິເວົ້າເລື່ອງນີ້ແຫຼະ ເວົ້າເລື່ອງໄມ້. ຕີນເສົາ ເອີຍ ເສົານີ້ ເສົາໄອ້ແດງ. ເສົາໄອ້ແດງໃຫ້ບໍ່? ແມ່ນໆ ບໍ່ແມ່ນໃຫ້ເດ້ ງົບບ່າວນົງເດ້. ອໍ. ແຕ່ວ່າບໍ່ຮູ້ວ່າໄມ້ອັນນີ້ແມ່ນຂອງໃຜ. ນີ້ບໍ່? ແມ່ນຂອງບ່າວນົງ ແມ່ນຂອງອ້າຍແດງຄືກັນບໍ່? ໜ້າຈະເລື່ອຍໄມ້ຕິບໍ່? ບໍ່ ລາວເລື່ອຍໄມ້ ບໍ່ໄດ້ຖາມ. ອັນນ່າ ຂອງນ້ອງຊາຍນີ້ ເລື່ອງດິນນີ້ແມ່ນຮຽບຮ້ອຍແລ້ວ ດິນຊື້ຮຽບຮ້ອຍແລ້ວ ບ່າວນົງເພິ່ນຊື້. ເພາະວ່ານີ້ບໍ່ແມ່ນດິນຂອງນ້ອງເພິ່ນ. ແມ່ນ ນີ້ເປັນດິນນ້ອງເພິ່ນ ເປັນດິນຂອງຜູ້ອື່ນ. ແລ້ວຕອນແລກແຜນວ່າເພິ່ນຊິຍ້າຍເຮືອນຫຼັງນີ້ໄປພຸ້ນ ຊິຍໍອັນນ່າ ຍໍຍ້າຍໄປຢູ່ພຸ້ນເລີຍ ແຕ່ວ່າເບິ່ງໄປເບິ່ງມາມັນ ຖ້າຍ້າຍ ຢ້ານມັນຊິຫັກຊິເພໃນລະຫວ່າງຍ້າຍຫັ້ນ ເພາະວ່າເຮືອນມັນກໍເກົ່າແລ້ວນະ. ໂດຍ. ເພາະວ່າເຮືອນມັນກໍເກົ່າແລ້ວ ຢ້ານມັນຊິຫັກຊິເພໃນລະຫວ່າງຍ້າຍຫັ້ນ. ເພາະສະນັ້ນ ທາງພໍ່ແມ່ນ້ອງຊາຍກໍເລີຍຂໍຕື່ມ ຂໍຕື່ມນຳເຈົ້າຂອງດິນ ປະມານນີ້ແຫຼະ ຕາມທີ່ບ່າວຕູນເຂົ້າໃຈນະ. ຂໍຕື່ມວ່າຂໍຢູ່ອີກແດ່ຈັກປີໜຶ່ງ ໃນລະຫວ່າງປີໜຶ່ງຫັ້ນກໍຂໍເກັບໄມ້ເກັບຕອກຫັ້ນນະ ສ່ຳໃດມີກໍຂໍເກັບເລື່ອຍໄມ້ເລັກໆນ້ອຍໆຫັ້ນນະ. ໂດຍ. ໝົດຄົບຈຶ່ງຍ້າຍໄປບາດດຽວເລີຍ. ໂດຍ. ເພາະວ່າມີດິນແລ້ວເດ້. ແມ່ນ ມີດິນແລ້ວ ປະມານນັ້ນ. ແຕ່ຖ້າເຂົາໄລ່ລີລໍກໍພຸ້ນແຫຼະ ໄປປຸກກະຕຸບໄວ້ກ່ອນ. ແມ່ນ ຖ້າໄລ່ ສ່ຳໄພບັດນີ້ກໍໂອເຄ. ອັນນີ້ກໍ ນີ້ໄມ້ແປ້ນໄດ້ຢູ່ລຸ່ມນີ້ ນີ້ ໄມ້ແປ້ນນັ້ນ ບໍ່ຮູ້ວ່າໃຊ້ໄດ້ຫຼືບໍ່. ບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້ ໄມ້ແປ້ນນ້ອງສາລີນີ້. ອໍ. ດຽວນ້ອງສາລີຖິ້ມ. ໄມ້ແປ້ນເລື່ອຍຢູ່ນີ້ນະ. ອໍ ໄມ້ຢູ່ດິນນ້ອງສາລີແຕ່ກີ້ ໄມ້ມາຍົກມາຍ່ອຍຫັ້ນນະ. ອໍ ມັນບໍ່ໄດ້ແໜ້ນ ນີ້ແຫຼະ ເບິ່ງແມ ບໍ່ຮອດປີນີ້. ແມ່ນບໍ່ນີ້? ແມ່ນ ນີ້ແຫຼະ. ນີ້ບໍ່? ບໍ່ໄດ້ແບບນີ້ ໄດ້ ຢຸດກໍໄດ້ ຍັງ ເອົາ ໄດ້ບໍ່? ໂອ້ ກຳລັງໄດ້ເລີຍບ່າວຕູນ ນີ້ແຫຼະຈຶ່ງພາບ່າວຕູນມາພີ່ນ້ອງເອີຍ ຈອມກຳລັງ ໄປ ໄປ ໂອເຄ ພໍ່ພີ່ນ້ອງເນາະ ເປີດພາບມາ ບໍ່ເຫັນນ້ອງຊາຍພີ່ນ້ອງ ສະບາຍດີເດີ. ໂດຍ ສະບາຍດີ ສະບາຍດີບ່າວເຈັບ ສະບາຍດີບ່າວຕູນ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ເປັນນະ ເປັນ ບ່າວຕູນສອນ ແມ່ນບໍ່? ແມ່ນ ບ່າວຕູນສອນບໍ່? ແມ່ນ ໂອ້ ໂທ້ ພີ່ນ້ອງເອີຍ ບໍ່ເຄີຍຖ່າຍຈັກເທື່ອເດ້ພີ່ນ້ອງ ຕັ້ງໃຈ ເອື້ອຍເດ້ ເອື້ອຍໄປຮຽນ ໄປຮຽນ ໂດຍ ບັດນ້ອງບໍ່ໄດ້ຮຽນບໍ່? ບໍ່ ຮຽນຄືກັນ ບ່າວລິງລາວວ່າຮຽນຄືກັນ ແຕ່ວ່າເອື້ອຍເພິ່ນກຳລັງເສັງ ພໍດີບ່າວລິງກໍເລີຍເອົານ້ອງເພິ່ນມາເລີຍພີ່ນ້ອງນະ ກໍບໍ່ເປັນຫຍັງ ເປົ້າໝາຍເຮົາກໍຄືຢາກຊ່ອຍຄອບຄົວນ້ອງເພິ່ນນັ້ນແຫຼະ ຄອບຄົວນ້ອງຊາຍເພິ່ນ. ຈິງໆ ຕອນແລງກໍໄດ້ເນາະ ແຕ່ວ່າກໍມັນກໍ ເຮົາໄປຫຼາຍບ່ອນ ເຮົາໄປຫຼາຍບ່ອນພີ່ນ້ອງເອີຍ ມັນກໍບໍ່ເປັນຫຍັງ ເພາະວ່າເປົ້າໝາຍຂອງຜູ້ໃຫຍ່ກໍຄືຢາກຊ່ອຍ ບໍ່ຢາກໃຫ້ອົດເຂົ້າວ່າຊັ້ນຊະ ເພາະວ່າມື້ນັ້ນກໍເຫັນຢູ່ບໍ່ໃນຄລິບ ນ້ອງເພິ່ນໄຫ້ ບໍ່ມີເຂົ້າກິນ ຊື້ໄດ້ 10 ໂລ ໂລໜຶ່ງ 10 ພັນ ເງິນທີ່ບ່າວເຈັບໃຫ້ຫັ້ນບໍ່? ເບິດເລີຍ ໂດຍ ສະແດງວ່າມາທັນແລ້ວ ນີ້ ຈັກມື້ນີ້? ນີ້ຈັກມື້? ຄັນກິນປະຢັດ 20 ປາຍມື້ ເກືອບເດືອນແລ້ວ ໂດຍ ໂດຍ ເຮົາກິນສີ່ຄົນ ສີ່ຄົນ ໂດຍ ແມ່ນບໍ່ ສີ່ຄົນ? ເຮົາຫ້າຄົນ ຫາກຜູ້ນ້ອຍນີ້ບໍ່ກິນປານໃດ. ອໍ ໂດຍ ໂດຍ ກະບໍ່ມີຫຍັງຫຼາຍເດີເອື້ອຍເດີ. ໂດຍ ເອື້ອຍຊື່ຫຍັງລະ? ບໍ່ໄດ້ຖາມ. ຊື່ສົນ. ຊື່ສົນ. ໂດຍ ອາຍຸຈັກປີລະ? 30. 30. ໂດຍ ປາດໂທ້ ສ່ຽວກັນພີ່ນ້ອງ ສ່ຳກັນກັບບ່າວເຈັບເດ້ນະ. ນີ້ເດີ ລຸກກ່ອນກໍໄດ້ ນີ້ລຸກ ນ້ອງຢູ່ຫັ້ນແຫຼະ ກະບໍ່ມີຫຍັງ ນີ້ເບິ່ງກ່ອງນີ້ນ້ອງ ນີ້ເຂົ້າສອບໜຶ່ງ ອັນນີ້ຮູ້ບໍ່ ອັນນີ້ແມ່ນຫຍັງ? ໄຂ່. ໄຂ່ ກິນໄດ້ຈັກມື້ນີ້? ຈັກມື້? ມື້ລະໜ່ວຍບໍ່? ເຈົ້ານ້ອງກິນນີ້ ເຮັດກິນອີ່ຫຍັງ? ແມ່ເທົ່າໃດ? ຈັກເດືອນ? ມື້ລະສອງໜ່ວຍ. ນີ້ຢືນເບິ່ງນີ້ກໍໄດ້ ເອົາ ມື້ລະສອງໜ່ວຍ ຫຼືວ່າເທື່ອລະສອງໜ່ວຍ? ມື້ ມື້ສອງໜ່ວຍ. ໂດຍ ເຮົາປະຢັດ ປະຢັດ ປາດໂທ້ ມື້ລະສອງໜ່ວຍ ສະແດງວ່າ 30 ກັບ 15 ວັນ ເຄິ່ງເດືອນລະ ອັນນີ້ ນີ້ອີກ ມີພີ່ນ້ອງເອີຍ ໄດ້ເລີຍ ເຂົ້າເລີຍ ບ່າວຕູນທາງນັ້ນ ນີ້ ອັນນີ້ມີພີ່ນ້ອງ ຈັກຫໍ່ມື້ໜຶ່ງ ປົນກັນກັບໄຂ່ເລີຍ. ມື້ໜຶ່ງໜຶ່ງຖົງ. ເອົາເດີ ຄືປະຢັດແທ້ ດີຄືກັນ ປະຢັດພີ່ນ້ອງເອີຍ ແຕ່ມັນມີເປັນຕ້ອງປະຢັດແນ່ ໃນຖົງ ບ່າວຕູນ ເອົາອອກເບິ່ງ ໃຫ້ຜູ້ໃຫຍ່ເພິ່ນເຫັນວ່າມີຫຍັງແດ່. ມີຢູ່ບໍ່ສະບູໃສ່ຢູ່ເຮືອນ? ບໍ່. ສະບູໃສ່ມີບໍ່? ແທ້ ກະຕ່າສະບູເດ້ ໃສ່ເບິ່ງດູກະຕ່າສະບູ. ເບິ່ງ ນະ ກະຕ່າ ຂຽວເບິດລະ. ສະບູອີ່ຫຍັງ ມີການສຸດທ້າຍຢູ່ຫັ້ນ. ຄົນຫ້າຄົນ ຟອຍມີແຕ່ສອງ ຂອງເພິ່ນສອງຄົນບໍ່ມີ. ບໍ່ມີເນາະ. ໂດຍ ບໍ່ມີ. ໃສ່ເບິ່ງ ຍິງແຂ້ວເບິ່ງ ຊິເບິ່ງ ຍິງ ຍິງ ໂອ້ ຕ້ອງໄດ້ທູແຂ້ວເດ້ນີ້ເດີ ເອົາຍິງໃສ່ກ້ອງເບິ່ງ ຍິງ. ໄດ້ແລ້ວ ຢ່າຍອມ ທູແຂ້ວເດີ ເອົາແທ້ ບໍ່ໄດ້ຊື້ຊ້ຳ ມີແຕ່ວ່າຊິໄປຊື້ເດ້ ຊິເອົາ ອັນນີ້ໃຫ້ເຈົ້າເດີ. ກະຕ່າ. ໂດຍ. ຕ່າງເດີກັບພໍ່ແມ່ ຕ່າງເດີ ນີ້ຂອງພໍ່ແມ່ເດີ. ຕ່າງເອົາເລີຍ. ຂອງເຈົ້າສອງຄົນເດີ ຊື້ອັນດຽວໄດ້ບໍ່ນີ້? ຊິເອົາເງິນໃຫ້ເຈົ້ານະ. ເອົາເງິນໃຫ້ໄປຊື້ສະບູ ແຟັບ ນີ້ ເຮັດກິນຕ່າງເດີກັບພໍ່ແມ່ເດີ. ຢ່ານະ. ນີ້ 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 ທີ່ຈິງລະເງິນຍັງບໍ່ທັນໄປເອົາກັບບ່າວຕູນ ແຕ່ວ່າຈົກເງິນບ່າວຕູນກ່ອນພີ່ນ້ອງ ແລ້ວຊິເອົາເງິນໃຫ້. ໂອເຄ ເພາະວ່າ ຮຽບຮ້ອຍ. ເຮົາບໍ່ທັນໄປເອົາເງິນນະນະ ແຕ່ເຮົາພໍໄດ້ຊື້ເຂົ້າໃຫ້ນ້ອງ ໂອເຄລະ. ເຫຼືອນັ້ນຜູ້ໃຫຍ່ເພິ່ນກະໃຫ້ເຕີມນ້ຳມູກນ້ຳມັນພີ່ນ້ອງ. ມີແຕ່ວ່າໃຊ້ເງິນໄປຊື້ຟອຍເດີ ຊິເອົາເງິນໄປໃຫ້ເດີ ເລີ ນີ້ ຊັບສົມບັດພີ່ນ້ອງ. ໃຫ້ນ້ອງ ເບິດຫັ້ນແຫຼະ 50 ພັນ. ຂອບໃຈຫຼາຍໆ. ກໍປະມານນີ້ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນເດີ ຈາກຕ່າງປະເທດ. ພະນົມມື ນົບໄວ້ ຂອບໃຈເປັນບໍ່? ເປັນ. ແລ້ວກໍອວຍພອນ. ອ້າວ ຂອບໃຈເດີຜູ້ໃຫຍ່ໃຈບຸນທີ່ສົ່ງເຄື່ອງໃຫ້ນ້ອງ. ຂໍໃຫ້ຜູ້ໃຫຍ່ໃຈບຸນຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແຍງແວ່ນໃຫ້ໄດ້ເງິນລ້ານ ສົມການປາດຖະໜາເດີ ສາທຸ. ສາທຸ. ເປັນນະ ບ່າວຕູນສອນ. ເຈົ້າສອນບໍ່? ທຳມະດາເດີ ວ່ານີ້ ອາຍເລີຍ ອາຍເລີຍ ບໍ່ເຈັບ ອາຍເລີຍ ອາຍເລີຍ. ໄປ ມີແຕ່ວ່າມັດມ້ຽນເດີ. ໂດຍ. ຕອນນີ້ຊື້ຟອຍກໍໄດ້ ເພາະວ່າເຂົ້າກໍມີ ແນວກິນແນວຢາກກໍມີລະ. ແລ້ວກໍທີ່ສຳຄັນເດີ ທີ່ສຳຄັນ ແມ່ນຢູ່ວ່າເຮົາຫັ້ນແຫຼະ ແມ່ນຢູ່ວ່າພວກເຈົ້ານີ້ເບິ່ງວ່າຫຼາຍໜ່ວຍຫຼາຍຫໍ ຖ້າວ່າໃຫ້ຄົນອື່ນມັນເປັນການດີ ມັນກໍດີ ມັນກໍດີຕໍ່ໃຈ ແຕ່ວ່າໃນເມື່ອຜູ້ໃຫຍ່ເພິ່ນຕັ້ງໃຈຢາກຊ່ອຍເຮົາ ເຮົາກໍກິນແຕ່ເຮົາກໍພໍ ເພາະວ່າເພິ່ນອີ່ຕົນເຮົາເດ້. ໂດຍ. ແມ່ນ. ຄັນເຮົາໃຫ້ ສົມມຸດວ່າເຮົາໄດ້ສ່ຳນີ້ແລ້ວເຮົາໄປໃຫ້ຄົນອື່ນ ທີມງານເຮົາມາມື້ອື່ນ ສົມມຸດວ່າ ໃນກໍລະນີວ່າມື້ອື່ນມື້ຮືເຮົາມາປຸບ ໄດ້ຫຍັງກິນມື້ນີ້ ບໍ່ມີ ກິນແຕ່ແຈ່ວ ແລະຜູ້ໃຫຍ່ເພິ່ນຜູ້ທີ່ໃຫ້ມາ ເພິ່ນກໍຮູ້ສຶກແລ້ວ ເອົ້າ ຊື້ໃຫ້ຢູ່ມື້ວານມື້ຊືນນີ້ຄືເບິດໄວແທ້ນະ. ໂດຍ. ເພິ່ນຊິບໍ່ເຊື່ອໃຈເຮົາ. ໂດຍ. ນອກຈາກວ່າຜູ້ໃຫຍ່ເພິ່ນວ່າ ເອົ້າ ນີ້ຊື້ໃຫ້ນ້ອງຊາຍ ນ້ອງສາລິນ ຊື້ແລ້ວກໍແບ່ງໃຫ້ຄົນອື່ນກິນນຳເດີ ປະມານນັ້ນ ເຮົາຈຶ່ງແບ່ງ ເຫັນບໍ່? ໂດຍ. ຈັ່ງຊັ້ນເດີ ປະມານນັ້ນແຫຼະ. ອັນນີ້ບໍ່ແມ່ນວ່າບ່າວຕູນໃຈຈືດໃຈດຳ. ແມ່ນ ແມ່ນ. ຄິດວ່າດອກ ຕາມນັ້ນນະ. ໂດຍ. ມື້ໜ້າມື້ເນີກໍຊິມາໃໝ່ ບາງທີເຂົ້ານ້ຳຕຳປາເບິດກໍຊື້ໃຫ້. ໄປ ບ່າວຕູນ ມີແຕ່ວ່າເດີນທາງ. ເດີນທາງ. ໂອເຄ ພັກຜ່ອນເດີ. ເດີນທາງປອດໄພເດີ ບ່າວເຈັບ ບ່າວຕູນ. ໄດ້ ທຳມະດາ ໄດ້ ມາ ເວົ້າເປັນເດ້ ເອື້ອຍນີ້ ມື້ນັ້ນເສຍນ້ຳຕາຫຼາຍເລີຍ ໄປເສັງ ພີ່ນ້ອງເອີຍ ບ່າວລິງລາວຫັ້ນນະ ໄປເສັງ ສອບເສັງປະຈຳເດືອນ ຫຼືວ່າເສັງແບບກວດກາປົກກະຕິໜ້ອຍໜຶ່ງຫັ້ນນະ ມັນກໍບໍ່ໄດ້ໜັກໜາ ຕົວຢ່າງວ່າຂາດໄດ້ກໍຂາດໄດ້ ເນື່ອງຈາກເຮົາກໍບໍ່ຢາກກວນນ້ອງເພິ່ນ. ເອົານ້ອງນີ້ເມືອກໍໄດ້. ນ້ອງຊື່ຫຍັງລະ? ສາລິນ ສາລິນ ນ້ອງສາລິນ. ຜູ້ນີ້ເວົ້າເກັ່ງນະ. ເກັ່ງນະ. ບໍ່ປານໃດ ບໍ່ໄດ້ຂີ້ອາຍ. ອາຍນະ. ບໍ່ຮູ້ເດ້ ບໍ່ເຄີຍຖ່າຍນະ ແຕ່ໄອ້ຕຽງເພິ່ນຖ່າຍ ແລ້ວກໍທີມງານບ່າວນົງບ່າວຕູນ. ບ່າວຕຽງຖ່າຍແຕ່ເທື່ອດຽວ ເທື່ອດຽວສອງເທື່ອ. ແຄ່ນັ້ນກໍບ່າວຕູນບ່າວນົງແຫຼະ ຊ້ຳໄປຊ້ຳມາ ຊ້ຳໄປຊ້ຳມາ. ໂອເຄ ໄປບາດນີ້. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານເນາະ ພິເສດສຸດກໍຄືຜູ້ໃຫຍ່ໃຈບຸນທີ່ຊ່ອຍໃຫ້ບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍອວຍພອນອວຍໄຊໃຫ້ແກ່ຜູ້ໃຫຍ່ໃຈບຸນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາຜູ້ໃຫຍ່ໃຈບຸນເນາະ ຮ້ອຍເທົ່າພັນເທົ່າ ສາທຸ. ເອົາ ພົບກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ.